ການສ້າງ ແລະກະປົວແປງທາງເນາະ ເປັນການກະຕຸ້ນເສດຖະກິດລວມໝູ່ ເຮັດໃຫ້ປະຊາຊົນເນາະ ເຮັດໃຫ້ຄົນລະດັບຮາກຫຍ້າ ລະດັບກາງເນາະ ສາມາດມີສ່ວນປະກອບເຂົ້າໃນການສ້າງສາພັດທະນາເສດຖະກິດຂອງປະເທດຊາດ ເຮັດໃຫ້ເສດຖະກິດຈຸນລະພາກ ແລະ ມະຫາພາກເນາະ ເຕີບໂຕ ແລະ ຂະຫຍາຍຕົວເນາະ ໄປໃນທາງທີ່ດີ ແລະ ໝັ້ນຄົງໃນອະນາຄົດເນາະ. ແຕ່ວ່າກົງກັນຂ້າມ ຖ້າເຮົາບໍ່ສ້າງທາງເນາະ ຖ້າເຮົາບໍ່ປົວແປງທາງເນາະ ກໍຈະເຮັດໃຫ້ທຸລະກິດເນາະ ຈະເລີນຮຸ່ງເຮືອງກະຈຸກຕົວຢູ່ກຸ່ມຄົນໃດກຸ່ມຄົນໜຶ່ງເນາະ ເຮັດໃຫ້ປະຊາຊົນທຸກຍອມຍາກ ທີ່ເຂົາເຈົ້າດ້ອຍໂອກາດຢູ່ແລ້ວເນາະ ຈະເຮັດໃຫ້ເຂົາເຈົ້າທຸກຍາກລົງເນາະ. ດັ່ງນັ້ນ ການສ້າງທາງ ຫຼື ປົວແປງທາງເນາະ ຢູ່ເຂດພູດອຍ ຫຼືວ່າໂດຍສະເພາະແມ່ນພາກເໜືອຂອງລາວ ຈຶ່ງເປັນປັດໄຈສຳຄັນເນາະ ໃນການສ້າງທຸລະກິດຍືນຍົງໃຫ້ກັບປະເທດເນາະ ເຮັດໃຫ້ປະຊາຊົນມີວຽກເຮັດງານທຳເນາະ ສາມາດຄ້າຂາຍສິນຄ້າກະສິກຳໄດ້ເນາະ ແລ້ວເຮັດໃຫ້ການທ່ອງທ່ຽວເນາະ ອຸດສາຫະກຳການທ່ອງທ່ຽວເຂົ້າເຖິງໄດ້ເນາະ ການບໍລິການເຂົ້າເຖິງໄດ້ເນາະ ຄ່າຂົນສົ່ງລົດລົງເນາະ. ໃນນັ້ນໂຕສຳຄັນກໍຄື ຫຼັງຈາກທີ່ເສດຖະກິດມີການເຕີບໂຕເນາະ ພາກລັດກໍຈະມີການເກັບພາສີອາກອນເນາະ ໄດ້ຫຼາຍຂຶ້ນເນາະ.